ສະບາຍດີ ດຽວນີ້ກະ 6 ໂມງຕອນແລງ. ອັນນີ້ກະຊິຢູ່ບ້ານມິສເຕີລັດໃຈດີ ກ້ອງຕົ້ນບັກຕ້ອງໃຫຍ່. ມື້ນີ້ອາກາດດີ ຢູ່ບ້ານປາກທາງ. ຕອນນີ້ເປັນຟ້າຫຼັງຝົນໂຈ້ ແຕ່ຝົນຕົກແລ້ວ ຝົນຕົກແລ້ວເນາະ. ຕັກມາເພິ່ນໂລດ ເພິ່ນອາຍ ເຮົາຕ້ອງ ບໍ່ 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 ເອົາຕາມໃຈເພິ່ນ ບໍ່ ບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງ ບໍ່ຂົ່ມເຫງເລກເຕັງ. ເອີ ດຽວຄ່ອຍແຕ່ງ. ເດີໂຈ້ ຟ້າຫຼັງຝົນ ເບິ່ງນ້ຳເຮົາດູ. ສອງມື້ຕໍ່ມາ ຫອຍປາບໍ່ມີຫຍັງຕາຍຈັກອັນ ບໍ່ໄດ້ທຳລາຍສັດ. ແລ້ວແລ້ວນີ້ ອັນນັ້ນ ແລ້ວແລ້ວເດ້ນີ້ ເອັນຈອຍແລ້ວ ແລ້ວຮຽບຮ້ອຍແລ້ວ. ເບິ່ງຄືຊິແລ້ວແລ້ວນີ້. ທີມ ບລູທີມເລີຍ ບານງາມຫຼາຍ. ມັນເຢັນຕາ. ສີມືຂອງ ອ້າຍຈອຍ ຂອງອ້າຍຈອຍເນາະ. ເພິ່ນໄປເຮັດສີແດງ ຊ່າງລາວເບິ່ງເອົາໂລດ ເຈົ້າເອີຍ. ເພິ່ນເຮັດອັນຂອງແທ້ ຜັກກັ້ງສີແດງ. ຄົນລາວຍາກ ຊ່າງລາວ ຊ່າງລາວໃຈເຢັນເດ້ ບໍ່ໄດ້ຮີບເດ້ ບໍ່ໄດ້ຮີບຮ້ອນເດ້. ເບິດເທົ່າໃດນີ້ ຈາຄູຊີນີ້ ບອກໄດ້ບໍ່? ຮະ? ມາເທຣີຍລ ທັງເລເບີ. ເອີ ກໍພັນປາຍ ພັນປາຍ ພັນປາຍຫຼຽນ ພັນປາຍຫຼຽນເນາະ. ໄດ້ເບິດເລີຍ. ປາຍເທົ່າໃດນີ້ ກະວ່າ ບໍ່ແນ່ໃຈ ເກືອບ 2000 ຫັ້ນແຫຼະ. ເກືອບ 2000 ເພິ່ນວ່າ ເທິງເລເບີ ເທິງອັນ ເອີ ຄົບໝົດ. ຫາກແຕ່ວ່າເລເບີນີ້ບໍ່ແພງເນາະ ຢູ່ລາວ. ເອີ ບໍ່ແພງ ແຕ່ວ່າເຄື່ອງຂອງມັນແພງ ນຳເຂົ້າໝົດເດ້. ເລເບີເຮັດເບິດທຸກຢ່າງນີ້ເທົ່າໃດນີ້ ກະວ່າ? ຄ່າແຮງຫວາ? ເອີ ຄ່າເລເບີ ເລເບີລ້ານປາຍ ລ້ານປາຍ. ເອີ 50 ດອນ 40 ປາຍດອນ. 60 ດອນປະມານ. ບໍ່ ກາຍລ້ານປາຍເດ້. 60 ກວ່າ 70 ປະມານນັ້ນແຫຼະ. ລ້ານປາຍກໍປະມານ ບໍ່ຮອດ 100 ໂດລາ. ບໍ່ຮອດ 100 ເນາະ. ພຸ້ນນະ You can't get that anywhere. ບໍ່ຮອດ 100 ໂດລາ. ທຳອິດຫັ້ນບໍ່ໄດ້ຄິດຊິເຮັດອັນນີ້ນະ ເຮັດໃສ່ອ່າງນ້ຳປາ ແລ້ວປ່ອຍປາ ແລ້ວເຮັດໄປເຮັດມາ ອ້າວ ເປັນອ່າງປາແລ້ວ ກໍເຮັດ ຄັນເຮົາຢາກອາບນ້ຳເນາະ ເຮົາກໍ ເປັນຊິມນັ້ນແຫຼະ ເຮົາເຮັດອາບໄດ້ກໍເຮັດຈັ່ງຊີ້ໂລດ. ຢາກປ່ອຍປາກໍປ່ອຍໄດ້ ແນວເອົານ້ຳໃສ່ແລ້ວກໍປ່ອຍ. ກະສຸນນັດດຽວໃຫ້ນົກສອງໂຕ ຂຶ້ນໄປຂຶ້ນມາກໍເລີຍຈັດການ. ແຕ່ມັນແພງນຳກະໂລນີ້ຊື້ໂຈ້ ໂຕນີ້ ແມ່ນ ແມັດໜຶ່ງ 710,000 ເດ້ ແມັດໜຶ່ງ 700,000. ມັນງາມ ນຳກະໂລ ແພງນຳກະໂລນີ້ ຢູ່ສູນນີ້ການຄ້າ ຂອງແພງ ຂອງດີ ມັນແພງນຳມັນກະໂລນີ້ຊື່ໆ. So everything ບໍ່ຮອດ 2000 ເນາະ. ບໍ່ຮອດ 2000 ໂດລາ. ບໍ່ຮອດ. ໂອ້ under 2000 dollar. ພັນປາຍນີ້ແຫຼະ. ພັນປາຍ ໂອ້. ເດີ ຈອຍຍັງບໍ່ແລ້ວ ຍັງບໍ່ໄດ້ທາສີເລີຍນີ້ ທາງໃນຫັ້ນ. ເພາະລາວຫາກໍໂບກ ລາວເລີຍບໍ່ທາ ທາ. ໂອເຄ. ຄັນຢູ່ຕ່າງປະເທດນີ້ບໍ່ໄດ້ແລ້ວ ອັນພັນປາຍນີ້. ໂອ້ ເບິດນີ້ແລ້ວກັນນະ. ເຊີເຟສໄປຮອດພຸ້ນກະ you looking around six seven thousand dollar at least. Yeah. ນີ້ເນາະ ມາຖ່າຍໃຫ້ FC ໄດ້ເບິ່ງ ເພາະວ່າ ໂອ້ ນີ້ເພິ່ນເຮັດອັນນີ້ນຳນີ້ ທາງຂ້າງນຳເນາະ. ເອີ ຍັງບໍ່ໄດ້ໃສ່ອັນຢາແນວເທື່ອ. ຝົນມາກວນກ່ອນນີ້ ເອີ ໃສ່ຢາແນວສີຂາວ. ຕຶດໆໆ. ອັບເດດອັນນ້ຳທະເລ ເປັນຈັ່ງໃດ? ນ້ຳມັນ Blue Lagoon. Blue Lagoon ວ່າຊັ້ນ. ເອີ ເອີ ວັງວຽງ. ເອີ ນີ້ເດ້ ເຮົາກຳລັງຢູ່ວັງວຽງເດີ ດຽວນີ້. Blue Lagoon ລັດ ກຳລັງຢູ່ວັງວຽງ ວັງວຽງ 2. ຕົວະໄດ້ເດ້ ລັດ ວັງວຽງ 2. ຕົວະໄດ້ ເຂົາເຊື່ອໄດ້. ຕອນທຳອິດເນາະ ເອົາມາໃສ່ວ່າຊິໃຫ້ມັນເປັນສີນ້ຳທະເລ. ເອີ ບາດຣີຊອດອອກມາກາຍເປັນນ້ຳລາກູນ. ເອີ ເພາະມັນໄປປົນກັບນ້ຳຂຸ່ນ ນ້ຳວັງວຽງ. ເອີ ກາຍເປັນຢູ່ວັງວຽງບັດນີ້ ວັງວຽງ 2. ເອີ ເດີ ຜູ້ໃດຢາກມາຫຼິ້ນວັງວຽງເນາະ ເອີ ມາຮອດວຽງຈັນ ຄັນຂີ້ຄ້ານນັ່ງລົດໄປວັງວຽງ ກໍມາແວ່ ເອີ ບ້ານປາກທາງ. ເອີ ມາຢາມບ້ານອ້າຍລັດໃຈດີ. ເອີ ນີ້ເພິ່ນມີບໍ່ນ້ຳ. ເອີ ບໍ່ນ້ຳມັນ ໃຜຢາກລອຍກໍໄດ້ເນາະ ບໍ່ໄດ້ຫ້າມ ແມ່ນບໍ່? ໂອ້ ຢ້ານໄດ້. ຮະ? ໃຜຢາກລອຍຫຼິ້ນວ່າຊັ້ນ. ນີ້ເນາະ ກໍຊິເປັນສີນ້ຳແບບຊີ້ເນາະ. ຕອນທຳອິດເພິ່ນເອົາມາໃສ່ວ່າຢາກໃຫ້ມັນເປັນສີນ້ຳທະເລ ມັນກໍເລີຍກາຍເປັນສີຂຽວເນາະ ແມ່ນບໍ່? ກາຍເປັນແບບສີຂຽວ. ນ້ຳຢູ່ Blue Lagoon ວັງວຽງ. ເຈົ້າໄປຫາຊື້ຜັກກະເສດມາຖິ້ມໃສ່ນີ້ ນ້ຳຊິໃສເດ້. ຮູ້ຢູ່ຜັກກະເສດ. ໂອ້ ນີ້ເພິ່ນ ມັນກໍມີແຕ່ປາກໍກິນເດ້. ມັນກິນ ມັນກໍມີເພິ່ນ ນີ້ເດ້ໂຈ້. ໂອ້ ນີ້ ເອົ້າ ຂອງແທ້ ຢຽບຕີນເຈັບ ນີ້ເດ້. ສຳລັບຜູ້ໃດຢາກລອຍເນາະ. ນີ້ ວັງວຽງສອງ ເຮືອໄປໃສລະ ທີ່ນາງນ້ອຍໄປເກັບຫອຍນະ ມີຄລິບໜຶ່ງຈ້ະ. ຮະ ເຂົາເຈົ້າເດ້ ເຮືອຢູ່ພຸ້ນເດ້ ເຂົາເຈົ້າໄປພາຍເອົາເກັບງົມຫອຍເດ້. ຂ້ອຍເບິ່ງມື້ນັ້ນ ດຽວເຈົ້ານາຍຈ້ອຍແລ້ວວຽກນີ້ແລ້ວ ລາວຊິຕັດຫຍ້າໃຫ້ງາມແລ້ວຈັກໜ່ອຍ ຕັດຫຍ້າອອກໝົດດິນນີ້ ງາມຫຼາຍເນາະ ຊອມງາມ ຫຍ້າ ນີ້ມີຫຼາຍສາຍເດ້ ສາຍເດັກນ້ອຍນຳເດ້ຈ້ອຍ ເດີ ໂຈ້ ມີຂອງເດັກນ້ອຍ. ອັນນີ້ສຳລັບຜູ້ໃດຢາກຫຼິ້ນນ້ຳເນາະ. ແມ່ນລະ. ມີຜັກຕົບກໍມີ ມະຍົມມະແຍມເນາະ. ມັນມີບໍ່ໄດ້ ປາກິນໝົດ ປາກິນ. ຜັກເຈົ້າວ່າກໍມີໝົດແຫຼະ ກະສອບກະເສດເຕັມຢູ່ນີ້ ເຈົ້າເບິ່ງເທິງໆ ແຊບເດ້ຜັກກະເສດ. ແຕ່ວ່າປາກິນເດ້ ກິນກັບປົ່ນ ຈັກຫອຍ ຈັກປາ ຈັກກຸ້ງລະກິນ. ແມ່ນໆ. ອັນນີ້ລະ ໃສ່ເທົ່າໃດກໍບໍ່ພໍດອກ ມັນກິນ ກິນເດ້ ຜັກກະເສດເຕັມຢູ່ນີ້ ເຈົ້າເບິ່ງ ຕະກີ້ມັນກໍຢູ່ລຸ່ມນີ້ ມັນປາປາກກິນ. ເຈົ້າຮູ້ປາປາກຢູ່ບໍ່? ຮູ້ ປາປາກກັບ ປາສະລິດມີ ບໍ່? ປາປາກບັກໃຫຍ່ໆ ປາສະລິດ ປາສະລິດຮູ້ມີບໍ່? ເຄີຍຢູ່ບໍ່? ບໍ່ຮູ້ ຄືປາກະເດີດນະ ມັນໂຕໃຫຍ່ນະ. ໂອ້ ມັນກໍບັກຫຼາຍໆແລ້ວເນາະ ປາເຈົ້າວ່າ ມັນກິນຫຍ້າ ປາສະລິດນະ ມັນດຽວກັບປາໄນ ມັນກິນຫຍ້າ ມັນມັກກິນຫຍ້າ. ປາສະລິດນີ້ຄົນລາວບໍ່ນິຍົມກິນ ແຕ່ເມືອງໄທນີ້ ໂອ້ ປາສະລິດແດດດຽວຊັ້ນ ໂອ້ ແພງອີກເດ້ຫັ້ນນະ. ນີ້ ໃຫ້ເດັກນ້ອຍໃສ່ຊຸດ ຫຼິ້ນນ້ຳ. ມື້ນີ້ເຮົາກໍມີ FC ມາຢ້ຽມຢາມເນາະ. ແມ່ນ ຊື່ຫຍັງລະ FC ເຈົ້າ? ແນະນຳອັນຕົວເອງໄດ້ບໍ່? ໄດ້ ບໍ່ມີຫຍັງຊິມາປິດຫວັງ ປິດບັງ. ເອົາ ຊື່ຫຍັງ FC ເຈົ້າ? ເຕັມທີ່ເຈົ້າໂລດແຫຼະ ຊື່ໂບຍ. FC ໂບຍ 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 like D boy ໂບຍ. ໂອ້ ໂບຍພຸ້ນນະ ຊື່ໂບຍ ຊື່ໂບຍ. ເພິ່ນມາຈາກ Dallas Fort Worth Texas. ຄາລາວິລ ແຖວຄາລາວິລ ໃກ້ໆ Dallas ຫັ້ນແຫຼະ ປະມານເຄິ່ງຊົ່ວໂມງ. ໂອ້ ນີ້ກໍເພິ່ນມາແວ່ຫຼິ້ນນຳ ມາ hang out. ແມ່ນ ເບິດມື້ເນາະມື້ນີ້ເນາະ. ແລ້ວກໍກ່ອນຊິອອກ ຄຸ້ມຫຼາຍ ມື້ນີ້ຂ້ອຍມາຄຸ້ມເລີຍ. ກ່ອນເພິ່ນຊິກັບກໍຊິໄດ້ ອັນນ່າ ກິນເຂົ້າແລງຮ່ວມກັນກ່ອນເນາະ. ເຂົ້າແລງກ່ອນ. ຢູ່ບ້ານອ້າຍລັດໃຈດີນີ້ແຫຼະ. ໃນບ້ານອ້າຍກໍເຮັດຂອງແຊບ. ເປີດໄຟໃຫ້ນ້ອງດາ. ຂໍຖາມແດ່ ໄດ້ມາເຫັນແບບຊີ້ນີ້ ເຈົ້າຄິດວ່າຈັ່ງໃດນີ້? ຫ້ວຍ ຄວາມຮູ້ສຶກເກົ່າໆ ຂ້ອຍກໍນ້ຳຕາຢາກໄຫຼພຸ້ນແຫຼະ. ໂອ້ ອີ່ຫຼີເດ້ ມັນໃຫຍ່ ອ້າຍລັດຂ້ອຍໃຫຍ່ຈັ່ງຊີ້ເດ້. ມັນເປັນຈັງຫວະຈັ່ງຊັ້ນ ໃຫຍ່ ໃຫຍ່ຕາມເຄີຍໂຈ້ຢູ່ບ້ານນອກ. ລາວເວົ້າໃຫ້ຟັງວ່າ ປູປາແຖວນີ້ລາວເຄີຍງົມມາຢູ່. ໂອ້ຍ ຢູ່ໃສ? ນີ້ບ້ານ ເຈົ້າເຄີຍ ນີ້ ເຈົ້າເຄີຍມານີ້ 50 ປີ ເຫັນປາຕາຍແດດ ເຂົາມາງົມມາແຖວນີ້ເບິດນີ້ນະ. ເຈົ້າຢູ່ບ້ານໃດ? ຢູ່ວັດໄຕນີ້ ຕາດໂຄໂພບ້ານຂ້ອຍ ມາຫາແຖວນີ້ເບິດແຫຼະ. ອັນນີ້ແມ່ນທົ່ງນາໄດ໋. ແມ່ນທົ່ງນາ. ແມ່ນບໍ່? 50-60 ປີແລ້ວ ຕອນຂ້ອຍ 8-9 ປີ ມາສ່ອນປາກັດປາແດງຢູ່ບ້ານເຈົ້າບັກຫຼາຍ ປາກທາງນີ້ນະ ປາແດງງາມທີ່ສຸດ. ໂອ້ ເຈົ້າເຫັນແຕ່ຕອນເປັນທົ່ງນາພຸ້ນເນາະ. ປາກະຈັບບັກຫຼາຍ ໆ. ບັດນີ້ເຈົ້າມາເຫັນໃໝ່ໄດ້ເປັນແນວໃດບັດນີ້? ມັນກະປ່ຽນແປງຄົນລະແບບ ແຕ່ມາເຫັນບ່ອນໃນບ້ານເຈົ້າມີແຕ່ບ່ອນນີ້ທີ່ຍັງໃຫ້ຄວາມຮູ້ສຶກຍັງມັນກັບມານີ້ ມີນ້ຳໃຫ້ເບິ່ງ. ພຸ້ນນະ ຄວາມຮູ້ສຶກກັບມາພຸ້ນນະ. ໂອ້ ແຕ່ກີ້ກົກຍາງຫຼາຍຢູ່ປາກທາງນີ້ ຕອນ ໂອ້ ຕອນຍັງນ້ອຍເຈົ້າເຄີຍຢູ່ນີ້ ເຄີຍຫາປູຫາປາຢູ່ນີ້. ມານີ້ ຈີ່ປອກຈີ່ປອມກໍເຄີຍຄ້ອງ. ແມ່ນ ເຮັດມາເບິດ. ເຮັດມາເບິດ ຍິງນົກຍິງໜູ. ດຶກໝາກແປັກເດ້ ເຈົ້າເຮັດເປັນບໍ່? ເປັນ. ຫຼິ້ນໝາກບີເດ້? ເປັນ. ໂອ້ ຖາມມາໂລດແຫຼະເຈົ້າ ເປັນໝົດແຫຼະ. ປາກັດເຈົ້າກໍຕີຢູ່ບໍ່? ໂອ້ຍ ຕີ. ປາກັດກໍລ້ຽງ? ລ້ຽງ ໄກ່ກໍຕີ. ໂອ້ ບັດນີ້ຊີວິດຕອນຍັງນ້ອຍ ຄວາມຮູ້ສຶກນັ້ນກັບມາ. ມັນຄືນມາ ມັນຄືມັນລ້ຽງຫົວໃຈເຮົານີ້ນາ. ມັນຕອບບໍ່ໄດ້ເບິດທຸກຄົນດອກ ສ່ວນຕົວຂອງເຮົາ. ມັນຍັງບໍ່ທັນມອດມືດເທື່ອ. ເຮົາມັນໃຫຍ່ຈັ່ງຊັ້ນເດ້ ບັດນີ້ມັນຍັງມີຫຼົງເຫຼືອໃຫ້ເບິ່ງຢູ່ ມັນບໍ່ໄດ້ວ່າ 100% ມັນກະຈັ່ງຊີ້ແຫຼະ. ຍັງສະຫງວນໄວ້ໃຫ້ເບິ່ງຢູ່. ອັນນີ້ ຊິເວົ້າຊິວ່າເຮືອນອັນສັ່ນກະເດິງກົນເດນຂຶ້ນບັກຫຼາຍໆ building ມັນທຳມະດາຢູ່ອາເມລິກາ ບໍ່ຢາກຢູ່ເຫັນມັນແລ້ວລະ ມັນເຫັນມາຫຼາຍ ເຫັນຈັ່ງຊີ້ ຍັງມີໃຫ້ເບິ່ງຢູ່ແຖວນີ້ ມີແຕ່ເຈົ້ານີ້ແຫຼະ ຢາກຍາກ ຢາກຍາກແລ້ວເດ້ ບໍ່ມີລະ ບໍ່ ເຈົ້າເບິ່ງເພິ່ນຖົມຂຶ້ນມຸງສູງເດ້ດຽວນີ້ ແມ່ນ ບໍ່ມີ ແມ່ນ ຢູ່ແຖວນີ້ກໍ ຄັນຊິເວົ້າແລ້ວກໍມີແຕ່ບ່ອນນີ້ແຫຼະເນາະ ມີແຕ່ນີ້ ຂ້ອຍຍັງບອກແລ້ວນະ ມັນບໍ່ມີໃຜສະຫງວນເຮັດຈັ່ງຊີ້ແລ້ວນະ ບໍ່ຮູ້ພາຍໃນພາກໜ້າ 20 ປີ ເຈົ້າອາດຈະປ່ຽນ ມື້ນີ້ກໍໄດ້ລັດໄປຂາຍໄດ້ເງິນກ້ອນໜຶ່ງ ບໍ່ ເຂົາເຈົ້າມາຖາມຊື້ແລ້ວ ຖາມຊື້ແລ້ວເຂົາເຈົ້າຊິຖົມ ເຂົາເຈົ້າຊິຖົມໝົດ ຖົມນີ້ ກໍແນ່ນອນ ໜອງໃຫຍ່ກໍຖົມໝົດ ຂ້ອຍສຳພາດແລ້ວນະ ແມ່ນ ແລ້ວເຂົາເຈົ້າຊິເຮັດຕຶກຫຼາຍຊັ້ນ ແມ່ນ ເຂົາຊິມາເຮັດຫຍັງຈັ່ງຊີ້ ເຂົາບໍ່ມີຄວາມຜູກພັນນຳມັນ ອາພາດເມັນວ່າຊັ້ນ ເຈົ້ານີ້ຂ້ອຍງົງ ອ້າຍລັດ ເຈົ້າໃຫຍ່ຈັ່ງຊີ້ບໍ ເຈົ້າຄືມາເຮັດຈັ່ງຊີ້? ໂອ້ ຂ້ອຍກໍມັກຈັ່ງຊີ້ເນາະ ມັກທຳມະຊາດ ຮູ້ສຶກວ່າມັນຢູ່ແບບທຳມະຊາດ ແມ່ນໃຜບໍ່ເຄີຍສຳຜັດ ຈະເອົາມາອະທິບາຍພວກນີ້ບໍ່ໄດ້ ອ້າຍລັດ ມັນຕ້ອງເຄີຍສຳຜັດມາກ່ອນ ຢູ່ໆ ເສຍມັນມາເປັນ ມັນເປັນໄປບໍ່ໄດ້ ມັນຕ້ອງມີອະໄລບາງຢ່າງທີ່ມັນຕົກຄ້າງໃນໃຈເຈົ້າ ທີ່ເຈົ້າຢາກເຫັນ ຕົກຄ້າງໃນໃຈ ແທ້ ແມ່ນລະບໍ່? ບໍ່ ເຮົາເວົ້າ ເຮົາເອົາທີ່ເວົ້າ ເວົ້າໄປບໍ່ແມ່ນເດ້ ອັນນີ້ມັນແທ້ຄວາມຮູ້ສຶກ ເວລາໄປເດັ່ນພະລາ ເລ່ນພົນໝີບ້ານພໍ່ຂ້ອຍຫັ້ນ ຂ້ອຍໄປໄດ້ເຫັນທຳມະຊາດຫຼາຍ ລາງເທື່ອກໍນ້ຳຕາຊຶມອອກພຸ້ນແຫຼະ ໂອ້ ຍັງມີໃຫ້ເບິ່ງຢູ່ ເອົາຕົງໆເລີຍນະ ໂຈ້ ຈະເວົ້າສູ່ຟັງ ມື້ແລກຂ້ອຍໄປຮອດບ້ານພໍ່ຂ້ອຍຫັ້ນ ຂີ້ຕົມກັບຂີ້ຄວາຍປົນກັນນະ ຂ້ອຍນ້ຳຕາໄຫຼ ຂ້ອຍໄດ້ກິ່ນມັນຊື່ໆນະ ໂອ້ ຂະໜາດໃດເຈົ້າວ່ານະ ຫັ້ນແຫຼະ ມັນນະ ຄວາມຜູກພັນຂອງເຮົາມັນຢູ່ຫັ້ນ ມັນແບບຄວາມເກົ່າຄວາມແຕ່ກີ້ເນາະ ມັນກັບຄືນມາ ມັນຍັງຫຼົງເຫຼືອຄ້າງໄວ້ໃຫ້ເຮົາເຫັນຢູ່ຫັ້ນນະ ພາບບາງພາບ ບໍ່ແມ່ນໝົດທຸກຢ່າງ ບາງພາບມາເຫັນ ຄວາມຮູ້ສຶກມັນຄືນມາແລ້ວກະ ມັນກະກັດກັ້ນຄວາມຮູ້ສຶກບໍ່ຢູ່ ນ້ຳຕາມັນກະໄຫຼອອກ ທຳມະຊາດເດ້ຄົນເຮົານະ ແມ່ນໆ The attachment that you used to it, you know ບັດນີ້ມັນຄືນມາ ມັນຈະໄປຕອບແທນຄົນອື່ນກໍບໍ່ໄດ້ນີ້ເດ້ ມີແຕ່ເຮົາເປັນກະຢ່າ ມັນມີຄວາມສຸກເດ້ໂຈ້ ແມ່ນໆໆ ອັນນີ້ຂ້ອຍ ເຈົ້າຄືຊິ ຄືຮູ້ສຶກຄືຂ້ອຍຫັ້ນ ຄືກັນ ບາງສິ່ງບາງຢ່າງເນາະ ຄືກັນ ແບບວ່າເຈົ້າວ່າເຈົ້າເຄີຍແບບ grew up over here ຫາປູຫາປາ ຊ້ອນປາກັດບໍ ຢູ່ແຖວນີ້ ແມ່ນ ແລ້ວໄດ້ມາເຫັນແບບນີ້ນະ ມັນກໍຕ້ອງ ແມ່ນ ມັນກໍຕ້ອງຄືນມາໜ້ອຍໜຶ່ງເລີຍແຫຼະ ຄືນມາເລີຍເວີຍ ຄວາມຮູ້ສຶກນະ ຄັນມັນບໍ່ຮູ້ສຶກມັນກໍບໍ່ແມ່ນຄົນແຫຼະໂຈ້ເອີຍ ໃດກໍໄດ້ ແທ້ ອ້າຍລັດຮູ້ອັນນີ້ນະ ມັນຄວາມຮູ້ສຶກຂອງຄົນເຮົາມັນແຕ່ລະຄົນມັນບໍ່ຄືກັນ ບາງຄົນໄປເຫັນໂຮງແຮມງາມໆ ເບາະງາມໆ ກິ່ນຫອມໆ ເຂົາກໍມັກ ອັນນັ້ນກໍບໍ່ວ່າກັນ ນັ້ນນະ ແລ້ວແຕ່ຄົນເນາະ ຄົນ ແມ່ນໆ ຄົນຕ່າງຄົນມັນຫົນກົ້ນຕ່າງກັນ ໂຈ້ ມັນບໍ່ຄືກັນເດ້ຄົນເຮົາ ພໍ່ດຽວເມຍດຽວຄືກັນ ຍ່າງມັນຍອກມັນມັກບໍ່ຄືກັນ ແລ້ວແຕ່ຄົນ ແມ່ນ ຜູ້ມັກຄືເຮົານີ້ກະ ຜູ້ເບິ່ງເຂົາກະດີໃຈນຳ ຜູ້ເຂົາບໍ່ມັກກະ ໂອ້ຍ ມຶງເວົ້າໄປມາໂລມາເລແລ້ວບັກອັນນີ້ ສະບາຍ ໂອ້ ອັນນະ ສະໄຕເຈົ້ານີ້ກະແບບມັກ ແບບອັນນອກທຳມະຊາດເນາະ ແມ່ນໆ ຢູ່ໄດ້ເປັນຊີວິດຈິດໃຈເລີຍ ໂຈ້ ຖາມວ່າໃຫ້ຂ້ອຍເລືອກຢູ່ຈັ່ງຊີ້ ຂ້ອຍເອົາໄປນີ້ເລີຍ ຈັ່ງຊີ້ນີ້ ງຽບໆ ບໍ່ຕ້ອງມີຄົນຫຼາຍ ມີສຽງນົກ ສຽງໜູ ຂີ້ປອມມັນແລ່ນ ບາງເທື່ອກໍຈັກກະຈັ່ນມັນຮ້ອງ ໝົດເທົ່າຫັ້ນ ຊີວິດນະ ໂອ້ ເທົ່າຫັ້ນ ແມ່ນໆ ບໍ່ຕ້ອງຢາກມີຫຍັງຫຼາຍໃນຊີວິດ ແຄ່ນັ້ນ ແຄ່ສິ່ງນ້ອຍໆ ເລັກໆນ້ອຍໆ ພວກນີ້ມັນກະເຮັດໃຫ້ຊີວິດຈິດໃຈເຮົາດີແລ້ວ ອັນນີ້ເຮົາຕອບ ເຮົາເວົ້າເຮົາເອງເນາະ ເຮົາບໍ່ໄດ້ເວົ້າແທນເບິດທຸກຄົນເດີ ຄືກັນຄົນເຮົາ ແມ່ນໆ ຄວາມມັກບໍ່ຄືກັນເດ້ ແມ່ນ ແຕ່ລະຄົນ ເຮົາກໍບໍ່ຫ້າມ ໃຜຊິມັກຢູ່ແບບໃດ ຢູ່ແບບໃດ ຢູ່ຫຼູຫຼາ ມັນກໍເລື່ອງຂອງເຂົາ ເຂົາມີຄວາມສຸກຂອງເຂົາ ແຕ່ວ່າຖາມເຮົາແລ້ວ ເຮົາມັກຈັ່ງຊີ້ ມັນ suitable, you know, for my lifestyle. You know, you can only serve yourself and know yourself. Yeah. You don't answer for nobody, you know, except yourself, you know. ໂອ້ ກໍມັກຄືກັນເດ້ນີ້ນະ ມັກຄືກັນກັບອັນອ້າຍລັດເນາະ ຄືກັນນັ້ນແຫຼະ ແລ້ວອັນນີ້ເຮົາກໍມັກຄືກັນ ໂຈ້ກໍມັກຫວາ ໂອ້ ມັກລະບໍ ໄປກັນໄດ້ຫຍັງຫວາ Why you think my name is ຄົນບ້ານນອກ? Say it all. Yeah, yeah, my name say it all. Say it all, explain it all. Yeah. I don't have to explain it, right? Yeah, yeah. You the real deal. You know my name. Yeah. You real represent. ໂອ້ ຄັກໆໆ. That's a good one, yeah. ງາມໆ ນີ້ແຫຼະ ຄວາມງາມ ດີໃຈເດ້ ຄັ້ງໜຶ່ງໃນຊີວິດມັນໄດ້ຮູ້ຈັກກັນຈັ່ງຊີ້ນະ. ມັນໄດ້ຜູກພັນກັນແລ້ວເດ້ ບາດນີ້ເປັນອ້າຍເປັນນ້ອງກັນແລ້ວເດ້. ຍິນດີທີ່ໄດ້ຮູ້ຈັກຄືກັນ. ອັນນີ້ກໍຊິເປັນ first day we met. Yeah. ຫາກໍໄດ້ມາຮູ້ມື້ນີ້ ມື້ທຳອິດ. ຫຼາຍເທື່ອແລ້ວຂ້ອຍມີໂອກາດ ແຕ່ກໍເຈົ້າກໍບໍ່ available ເນາະ ມັນກໍເລີຍເປັນ ເລີຍຕຳເລີຍກັນ. ເອົ້າ ຈັ່ງໃດກໍຫາເວລາມາເຈີໃຫ້ລາວໃຫ້ໄດ້. ໂຊກດີມື້ນີ້ອ້າຍລັດລາວຮັບສາຍຂ້ອຍ ແລ້ວກໍໂທມາ. ຂ້ອຍກໍບໍ່ຄິດວ່າເຈົ້າຊິຢູ່ ຄິດວ່າເຈົ້າໄປນອນໂຮງແຮມເຈົ້າແລ້ວ. ແຕ່ກໍດີແລ້ວລະ. ເອົາໂຈ້ ໃຫ້ເຂົາເຈົ້າເບິ່ງວ່າປາບໍ່ໄດ້ຕາຍ. ເພາະວ່າ ເຂົາເຈົ້າໃສ່ສີນີ້ຢ້ານປາຕາຍ. ເພາະວ່າບາງຄົນຄິດວ່າປາຊິຕາຍ ເພິ່ນໃສ່ສີນ້ຳນີ້ນະ. ເຈົ້າລອງເປືອກປາລົງເບິ່ງ ມາພີ້. ມັນບໍ່ໄດ້ຟູອ່າງລາງໄດ້ເນາະ. ເພິ່ນຢ້ານປາຕາຍ ຫອຍຕາຍນະ. ສັດຢູ່ໃນນ້ຳນີ້ຍັງອັນນ່າ ຍັງຄືເກົ່າ ຍັງຄືເກົ່າວ່າຊັ້ນ. ໂອ້ໂຫ ບໍລິສັດເຂົາເຈົ້າກໍອອກແບບມາເດ້. ມາແລ້ວ ມາແລ້ວ. ມັນເປັນສີທີ່ບໍ່ຂ້າສັດ. ທຳມະຊາດເນາະ. ສີໝາກໄມ້ນະ ບໍ່ມີເຄມິຄໍເນາະ. ສີໝາກໄມ້ໄດ໋ອັນນີ້. ປາຄືເກົ່າ. ໂອ້ ໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວພຸ້ນນະ. ບໍ່ມີຫຍັງຕາຍ ຫອຍກໍບໍ່ຕາຍ ກຸ້ງກໍບໍ່ຕາຍ. ມາເຮັດໃຫ້ນ້ຳໃສງາມອີກແບບນີ້. ມາເດີໝູ່ເຈົ້າເດີ. ໂອ້ ກຳລັງລອຍມາເປັນຄື້ນເປັນຄື້ນພຸ້ນນະ. ຜູ້ໃດຢາກສຳຜັດບັນຍາກາດຈັ່ງຊີ້ນະ ສິ່ງເລັກໆນ້ອຍໆທີ່ໃຫ້ຄົນເຮົາມີຄວາມສຸກເນາະ. ເຮັດໃຫ້ນ້ຳໃສແມ່ນໂຈ້ແມ່ນນະ. ໂອ້ ປາສະຫວາຍ ຄືປາບຶກຄືໂຕໃຫຍ່ແທ້ນະ. ທັງບຶກທັງຫວາຍໄດ້ຢູ່. ໂອ້ my god. ປາບຶກກໍ 20 ໂຕ. ໂອ້ ມັນຄືກັນນະກັບສະຫວາຍ. ໜ້າຕາຄືກັນ. ຕອນກິນບໍ່ຄືກັນເດ້ລະເດ້. ເລີ່ມມາແລ້ວເຫັນບໍ່? ໂອ້ ມາແລ້ວ ມາແລ້ວ. ປາຄອນເຟີມ ປາບໍ່ໄດ້ຕາຍເດີ. ຖ່າຍເບິ່ງດູນີ້ ມັນມາແລ້ວນີ້. ບໍ່ມີສັດຕາຍ. ມາແລ້ວ ມາແລ້ວ. ສີນີ້ເຮັດໃຫ້ນ້ຳງາມ. ໂອ້ ສັດຢູ່ໄດ້. ສະອອນ ສະອອນ. ບໍລິສັດເຂົາເຈົ້າກໍອອກແບບມາ ບໍ່ໃຫ້ຂ້າສັດ. ງາມ ງາມຫຼາຍ. ຊີວິດບັ້ນປາຍ. ຊິວ່າຈັ່ງໃດອີກເນາະ. ແຕ່ງໃຫ້ຫຍັງ ຂໍ້ສອບ. ລາວມ່ວນຂອງລາວເດ້ ລາວເຫັນຕາບ່ອນ. ໂອ້ ເຈົ້າກໍ ເພີ່ມ ບໍ່ມີຫຍັງຕາຍ. ເວລາເຈົ້າກະຕຶກມັນ ມັນກິນບໍ່ມີຫຍັງຕາຍ. ບໍ່ ມັນສົນມັນ ແລ້ວກໍບໍ່ຕຶກ. ມັນຊິອັ່ງບໍ່ໄດ້ ມັນຊິນ້ອຍ. ມັນຫຼາຍໂພດລະ. ປາບຶກຄືມັນໃຫຍ່ມາ ໂອ້ ສ່ຳຂາໂຕ້ ສ່ຳແອວໄປເດ້. ປານິນກໍຫຼາຍໂພດດຽວນີ້ ມັນອອກລູກ ອອກແມ່ແຜ່ລູກ. ກໍເອົາຕຶກມັນຂຶ້ນມາກິນແດ່ ກໍຫຼັບຫູຫຼັບຕາ. ເຫັນມັນກໍອີ່ຕົນມັນບັດນີ້. ເປັນສັດລ້ຽງ ມັນເປັນ become your pet ຮະ. ກໍເລີຍຍັງບໍ່ໄດ້ເອົາມາກິນເລີຍ. ເຂົ້າໃຈ ເຂົ້າໃຈຄວາມຮູ້ສຶກ. ລ້ຽງໃຫ້ມັນງາມໄວ້ເບິ່ງຊື່ໆ. ຖ້າມັນຊິອັ່ງແລ້ວກະໃຫ້ຄົນມາເອົາ ແບ່ງໃຫ້ເຂົາ. ດົນໆກະກິນຢູ່ ໝູ່ມາກະມາຊິດ ແລ້ວກະປີ້ງກິນ. ອີນາຍຂາຍບັກສາລີບໍ່ມາແລ້ວບໍ? ໂອ້ ໄດ້ຈື່ໄດ້ບໍ່ຄລິບຕົວໜຶ່ງ ອີນາຍຂາຍບັກສາລີມາແລ້ວ ເຈົ້າໄປເໝົາບັກສາລີແລ້ວ. ຖາມອີ່ຫຍັງເຈົ້າໄດ້ໂລດໄດ໋ນີ້. ຖາມນີ້ ອັນນີ້ກໍຊື້ມາມື້ນີ້ໄດ໋ນີ້. ທຸກຄົນອອກໄປເມືອງສັງທອງ. You wish, my wish come true. ເຈົ້າຖາມຫາຫຍັງ ເຈົ້າໄດ້ຫຍັງດຽວນີ້ເນຍ? ມີໝົດ ມາໝົດ. ເຈົ້າຖາມບັກສາລີ. ຕາຍ ຕາຍ ຕາຍ. ອັນນີ້ໂຈ້ຊື້ນີ້ ຂ້ອຍອອກໄປເມືອງສັງ ເຈົ້າໂທມາຄາຫ້ອງການບ້ານຢູ່. ຮູ້ຢູ່ ຮູ້ຢູ່. ພໍດີແລ້ວ ປຶບ ມາຮອດພີ້ ຕ້ອງຄາວຽກ. ແຕ່ມື້ນີ້ກະຖືວ່າດີລະ ດີໃຈມັນໄດ້ມາເຫັນແທ້ໆລະບັດນີ້. ບໍ່ເສຍຖ້ຽວເດີ ຂ້ອຍມາລາວເທື່ອນີ້ເດີໂຈ້ເດີ. ໂອ້ ດີໆໆໆ. ກິນໃຫ້ເບິ່ງໄດ້ແມ. ເອົາລ້າງມືກິນໃຫ້ເບິ່ງ ໄດ້ດີໃຈໄດ໋. ດຽວນີ້ອາກາດດີເນາະ. ຟ້າຫຼັງຝົນ. ໝາກເຫັບລົງເມື່ອກີ້. ຟ້າຫຼັງຝົນ. ວິດີໂອນີ້ກະຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ມື້ນີ້ພວກເຮົາກະບໍ່ໄດ້ມີຫຍັງເຮັດ ມານັ່ງຫຼິ້ນຢູ່ບ້ານ ບ້ານຂອງອັນນ່າ ອ້າຍລັດ. ເພິ່ນມີອັນນ່າ FC ມາຢາມ ຊື່ບອຍ ມາຈາກເທັກຊັສ. ເພິ່ນກະສະອອນເນາະ ໄດ້ມາເຫັນອັນນ່າ ຄວາມງາມຢູ່ອັນ ຢູ່ບ້ານຂອງອ້າຍລັດນີ້. ອັນນີ້ກໍຢາກເປັນແບບທຳມະຊາດໜ້ອຍໜຶ່ງເນາະ ສຳລັບບາງຄົນ. ອັນນີ້ກໍຖ່າຍໃຫ້ເບິດທຸກຄົນໄດ້ເບິ່ງ ຢູ່ບ້ານຂອງອ້າຍລັດໃຈດີ. ໂອເຄ ກໍຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນ. ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.